ເວລາເຂົ້າໄປອ່ານຂ່າວໄທເລື່ອງສົງຄາມລະຫວ່າງກຳປູເຈຍກັບໄທ ແລ້ວກະເຫັນຄອມເມັນຂອງຄົນລາວ ຄອມເມັນວ່າ ສູ້ໆເດີ ຂໍເປັນກຳລັງໃຈໃຫ້ຄົນໄທ ໄທແລນສູ້ໆ. ເຫັນຄອມເມັນນີ້ແລ້ວກູຢາກຫົວຍ່ຽວເຫ່ຍແທ້ເນາະ. ຈະແມ່ນບໍ່ຈື່ບໍ່ຫຼາບເນາະ ສະໄໝແຕ່ກີ້ນະ ສະໄໝແຕ່ກີ້ຄົນໄທນະ ໄທນະມາຕີເອົາດິນລາວຈົນວ່າເບິດເຄິ່ງໜຶ່ງ. ອີສານແຕ່ກີ້ກະລາວ ແຕ່ວ່າມັນຜິດກັນກັບທົ່ວປະເທດອ້ອມຂ້າງເລີຍເນາະ. ຕີກັນກັບພະມ້າ ແລ້ວກະມາຕີກັນກັບກຳປູເຈຍ ແຕ່ກີ້ກະ ຍອມຮັບຄວາມຈິງເຖາະນ້ອງ, ຄົນອີສານຄືຄົນໄທໃນປັດຈຸບັນ. ຄົນອີສານເທີດທູນສະຖາບັນກະສັດ, ຮັກໃນລະບອບປະຊາທິປະໄຕອັນມີພະມະຫາກະສັດຊົງເປັນປະມຸກ. ເປັນໄປບໍ່ໄດ້ຄົນອີສານຊິມີຄວາມຄິດໄປເປັນລາວແດງ, ພວກລົ້ມລ້າງສະຖາບັນກະສັດ, ລົ້ມລ້າງການປົກຄອງ. ອາໄສວ່າໂຕເອງມີຜົວເປັນຄົນຂະເໝນ ແລ້ວຊິມາປັ່ນຄົນລາວລຸ້ນໃໝ່ ໃຫ້ໄປເຊຍຂະເໝນ, ໃຫ້ໄປມັກຂະເໝນ, ເປັນໄປບໍ່ໄດ້ນ້ອງ. ເພາະເກີດມາໃນປະເທດລາວ ຕັ້ງແຕ່ສະຖາປະນາເປັນປະເທດລາວ ຫຼັງປີ 1975 ຫຼືວ່າ 2518 ຂອງປະເທດໄທ, ມີແຕ່ພີ່ນ້ອງຄົນໄທຊ່ອຍເຫຼືອປະເທດລາວ, ຄົນລາວມາທຳມາຫາກິນສ່ວນຫຼາຍເກີນ 80-90 ເປີເຊັນ ມາຫາກິນໃນປະເທດໄທ, ບໍ່ມີຄົນລາວໄປເຮັດງານໃນຂະເໝນ, ໜ້າຈະຄິດໄດ້ເນາະ.